ຕໍ່. ໂອ້ ໄປປູກບໍ່ ຄືເຮັດຫຍັງຢູ່ຊ່ວງ? ໄປປູກອ້ອຍ. ປູກອ້ອຍ. ແລ້ວພວກໄຖພວກຫຍັງນີ້ ມີຄົນມາໃຫ້ໄຖຕ່າງຫາກບໍ່? ມີ. ເຈົ້າເຄີຍໄປນຳເພິ່ນຢູ່ບໍ່ ການັ້ນ? ບໍ່. ເພິ່ນບໍ່ໃຫ້ໄປບໍ່? ບໍ່ໃຫ້ໄປ. ບໍ່ໃຫ້ເຝົ້າເຮືອນ. ແມ່ນ. ເວົ້າງ່າຍໆ ກໍນ້ອງໄລເພິ່ນເປັນຄົນແພງເມຍ. ຈາກທີ່ໄດ້ຍິນລາວເວົ້ານະ ເນາະ. ແມ່ນ ເນາະ ບໍ່ເຄີຍອັນໃຫ້ລູກໃຫ້ເມຍໄປດອກ. ບໍ່ເຄີຍໃຫ້ເຮັດ ໜຶ້ງເຂົ້າໜຶ້ງນ້ຳກໍລາວໜຶ້ງວ່າຊັ້ນ. ອັນນີ້ເດ້ ເຈົ້າບໍ່ໜຶ້ງ? ຂ້ອຍໜຶ້ງ. ແມ່ນຫັ້ນແຫຼະ ມັນ ເຈົ້າອັນຕ້ອງເປັນຄົນເຮັດຢູ່ເນາະ. ແມ່ນແລ້ວແຫຼະ. ເອົາລູກຜົວໄປເຮັດວຽກເດ້ ເມື່ອຍເດ້. ມັນຕ້ອງໜ້າທີ່ເຮົາຢູ່ແລ້ວເນາະ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ພີ່ນ້ອງເນາະ ລົມບໍ່ດີບາດນີ້ ປາດໂທ້ ເປີດພາບຕັດພາບມາບັດນີ້ກໍຄືເກົ່າ ພີ່ນ້ອງເນາະ ຢູ່ທີ່ບ້ານທີ່ເຮືອນນ້ອງໄລ ຫຼືວ່າເຮືອນນ້ອງຕຸກພຸ້ນ ທາງນັ້ນກໍໄດ້ ພີ່ນ້ອງ ມານຳກັນ ບ່າວບອຍແດ່ ແລ້ວກໍບ່າວວຽງພ້ອມ. ມາກໍພໍດີວ່າບໍ່ເຫັນນ້ອງຕຸກ ພີ່ນ້ອງເນາະ ເຫັນແຕ່ນ້ອງໝວຍເພິ່ນ. ເອົາ ສະບາຍດີເດີນ້ອງໝວຍເດີ. ງຽບເຫງົາອີກແລ້ວມື້ນີ້ກໍໄດ້. ເອົາ ໃຫ້ລູກເດ້? ຢູ່ຫ້ອງ. ລູກຢູ່ຫ້ອງ. ນອນ. ລູກນອນແຫຼະ. ແມ່ນ. ເອົາ ເພິ່ນຄືນອນແຕ່ເຊົ້າແທ້? ຫຶ? ຈັກນຳເພິ່ນ. ຈັກບໍ່ຈັກຊ້ຳບາດນີ້. ແມ່ນເພິ່ນນອນເດິກບໍ່ເມື່ອຄືນນີ້? ບໍ່. ຮະ? ບໍ່ໄດ້ເດິກ. ແຕ່ລະມື້ເພິ່ນນອນຈັກໂມງຊັ້ນ? 7 ໂມງ. 7 ໂມງ. ໂດຍ. ປົກກະຕິກໍເພິ່ນນອນຊ່ຳນີ້ຢູ່ແລ້ວຕອນເວັນນີ້ຕິ? ແມ່ນ. ຢູ່ຜູ້ດຽວ. ຮະ? ຢູ່ຄົນດຽວ. ເມື່ອວານບໍ່ຈິດເຂົ້າມາຄ່ຳ. ບໍ່ຈິດເຂົ້າມາບໍ່ວານ? ເຂົ້າມາຄ່ຳເຕີບເດ້. ຄ່ຳ. ເພິ່ນມາແຕ່ທາງໃດເມື່ອວານ? ມາແຕ່ສະຫວັນເມື່ອວານນະ. ແມ່ນ. ສະບາຍດີເດີ. ສະບາຍດີ. ເພິ່ນວ່າ ຊວນຫານ້ອງຕຸກວ່າ ນ້ອງອ້າຍເຂົ້າໄປຫາເດີ ນ້ອງເປັນຄົນຕຽມຕົວເດີ ເພິ່ນບອກ. ຕຽມໂຕໂລດແລ້ວບັດນີ້ຕິ? ແມ່ນ ເພິ່ນບອກໄວ້ກ່ອນເລີຍ. ອັນນີ້ກໍບໍ່ໄດ້ແຊັດຫາທາງນ້ອງຕຸກເພິ່ນກ່ອນຫັ້ນນະ. ສະບາຍດີ. ສະບາຍດີ. ລາວມາເຝົ້າເຮືອນອັນຖ້າປູ່ບໍ່ ນ້ອງຕຸກນະ? ບໍ່ຮູ້ນຳເພິ່ນ. ບໍ່ຮູ້ຊ້ຳ ເພິ່ນບໍ່ໄດ້ບອກຊ້ຳ. ອໍ. ລູກໄປໃສຊັ້ນມື້? ນອນ. ອໍ. ມີລູກຈັກຄົນຊັ້ນນະ? ຜູ້ໜຶ່ງບໍ່? ຜູ້ດຽວນີ້ບໍ່? ມີຄົນທີສອງ. ມີຄົນທີສອງບາດ. ທ້ອງແລ້ວ? ແມ່ນ. ທ້ອງໄດ້ຈັກເດືອນນະ? ບໍ່ຮູ້ ກໍວ່າຈະໄປກວດເບິ່ງຢູ່. ອໍ ທ້ອງແລ້ວພີ່ນ້ອງເອີຍເນາະ. ລາວຊື່ຫຍັງກໍ? ເຈົ້າຊື່ຫຍັງເຈົ້າ? ຊື່ນ້ອງໝວຍ. ນ້ອງໝວຍ ອາຍຸຈັກປີ? 21. 21 ປີ. ນ້ອງໝວຍ. ແຕ່ວ່າທາງບ່າວວຽງເພິ່ນກັບ ແມ່ນ ບ່າວບອຍຍັງບໍ່ທັນໄດ້ຮູ້. ຍັງ ເຮົາຍັງບໍ່ຈັກເດ້. ແມ່ນ. ແຕ່ຮູ້ວ່າເຈົ້າຂອງນະທ້ອງແລ້ວເນາະ. ໂດຍ. ແຕ່ວ່າຍັງບໍ່ໄດ້ໄປກວດເບິ່ງ. ຄືຮູ້ວ່າຕົວເອງທ້ອງບາດ? ແຕັດເບິ່ງ. ແຕັດເບິ່ງ. ແຕັດເບິ່ງແລ້ວມັນຂຶ້ນສອງຂີດແລ້ວແມ່ນແລ້ວນີ້ຕິ? ແມ່ນ. ແຕ່ວ່າໄປກວດເບິ່ງຈັ່ງແນ່ນອນອີກເນາະ. ໂດຍ. ໃຄຢູ່ດອກ ຜົວລາວຂະຫຍັນຢູ່ເນາະ. ຜົວລາວຫາເງິນເກັ່ງຢູ່ ບໍ່ຢູ່. ເຮືອນແອ້ມບໍ່ຢູ່ຊື່ລະໄປ. ໄປອີກແລ້ວ. ໄປ. ໄປຄ່ຳແລ້ວກໍມາບໍ່? ແມ່ນ. ກໍວ່າຫາເງິນຫາຄຳລ້ຽງລູກລ້ຽງເມຍແລ້ວກໍໄດ້. ຢູ່ຜູ້ບ່າວໄລກັບ FC ເວົ້າກັນແລ້ວ ຮູ້ທຸກລ້ຽງນ້ອງລ້ຽງນຸ່ງແຕ່ນ້ອຍນະ. ເຈົ້າກໍຮູ້ເນາະ. ຮູ້. ບ່າວຈິດບອກວ່າ. ລ້ຽງນ້ອງລ້ຽງນຸ່ງຕັ້ງແຕ່ນ້ອຍໆຈົນໃຫຍ່ຕິ? ແມ່ນ. ເຈົ້າອ່ານໜັງສືເປັນຢູ່ບໍ່? ເປັນ. ເຫັນເບິ່ງຢູ່ໃນຄລິບໃນຫຍັງເນາະ. ຈົບ ມ.4 ພຸ້ນເດ້ ບໍ່ວຽງ. ໃນຄລິບໃນຫຍັງກໍເບິ່ງຄອມເມັນຫັ້ນແຫຼະເນາະ. ໂດຍ. ກໍມີທັງດີທັງບໍ່ດີຢູ່. ແຕ່ວ່າເຮົາບໍ່ໄດ້ໃສ່ໃຈລະຫວາ? ໂດຍ. ຄືເວົ້າກໍຄືບໍ່ຈິດ ເວົ້າຄວາມຄິດຄົນເຮົາຄືກັນ. ແມ່ນ. ຢ່າໄປຄິດໃສ່ໃຈ. ຄິດຄົນເຮົາມັນບໍ່ຄືກັນ ບໍ່ຕ້ອງເກັບມາໃສ່ໃຈ. ຄັນວ່າເກັບມາໃສ່ໃຈແລ້ວ ໂອ້ຍ ເປັນທຸກເນາະ. ເປັນ ກໍທຸກແລ້ວບາດນີ້. ບາງຄົນກໍຍ້ອງນ້ອງຢູ່ ເພິ່ນວ່າ ບ່າວຈິດເພິ່ນບອກຢູ່. ບາງຄຳເພິ່ນກໍແນະນຳ ບາງຄຳກໍໄດ້ ບາງຄົນກໍໄດ້. ຫຼາຍຄົນຫຼາຍຄວາມຄິດ ຄືວ່າ ແຕ່ວ່າມ່ວນຖືສາເພິ່ນ ແມ່ນ ຖືວ່າຫຼາຍຄົນຢູ່ດອກທີ່ວ່າ ເຮົາຫ້າມບໍ່ໄດ້ດອກເນາະ ຫ້າມ FC ເນາະ. ແມ່ນ ເຮົາກໍບໍ່ຮູ້ອີກເດ້ວ່າ FC ເປັນໃຜ. ເອົ້າ ເຮົາກໍບໍ່ຮູ້ແລ້ວ. FC ນ້ອງຫຼາຍ ເພິ່ນກໍວ່າຢູ່. ເພາະວ່າເພິ່ນຄອມເມັນກັນເຂົ້າມາ ກໍລາງຄົນກໍບໍ່ໄດ້ມີຮູບເນາະ. ແມ່ນໆ. ໂດຍ. ອັນແຫຼະ ເຮົາຈັ່ງວ່າບໍ່ໃຫ້ຖືສາ ເພິ່ນວ່າແນວໃດກໍຢ່າເພິ່ນ. ເຈົ້ານະເປັນຄົນບ້ານນີ້ໂດຍຕົງບໍ່? ແມ່ນ. ໂອ້ ຄົນບ້ານນີ້ໂດຍຕົງ. ເຮັດວຽກເຮັດງານຫຍັງລະເກົ່າ? ບໍ່ເຮັດວຽກຫຍັງ ຢູ່ເຮືອນດູແລນ້ອງ ແມ່ໄປໄທ. ເຈົ້ານະ? ໂດຍ. ອໍ ບັດນີ້ໄດ້ສາມີໄດ້ຊະ? ຢູ່ໄທໝົດ. ຢູ່ໄທເບິດທຸກຄົນເລີຍບັດ? ແມ່ນ. ພໍ່ກັບແມ່ລົງໄທໝົດບໍ່? ແມ່ນ. ສະແດງວ່າຢູ່ເຮືອນນະບໍ່ມີໃຜຢູ່? ບໍ່ມີ. ນ້ອງໄດ້ຊະບັດ? ໄປຢູ່ໄທ. ໄປໄທນຳແມ່? ແມ່ນ. ອໍ ຂ້າເຈົ້າຜົວນີ້ໄປໄທນຳແມ່ບໍ່? ແມ່ນ. ໂອ້ ໃຜຢູ່ເຮືອນເຈົ້າຊະບັດ? ບໍ່ມີ. ບໍ່ມີໃຜ. ໂດຍ. ເຮືອນຮ້າງແລ້ວ. ໂອ້ ເຮືອນຮ້າງ. ເມືອຈອບເມືອຄອຍຢູ່ລະວ່າ? ເມືອຈອບຢູ່. ເຈົ້າກໍເຄີຍໄປນຳເພິ່ນຢູ່ບໍ່ໄທນະ? ເຄີຍ. ຕອນນີ້ແມ່ຄອບແມ່ຄົວກໍຢູ່ກັບລູກກັບຜົວໄປ. ໄປເຮັດງານຫຍັງ? ພາກັນເຮັດງານຫຍັງຢູ່ໄທ? ສວນທຸລຽນ. ໂອ້ ງານສວນທຸລຽນ ໄປເຮັດສວນທຸລຽນເບິດຄອບຄົວເລີຍ. ແມ່ນ. ງານດີເງິນດີເດ້ເພິ່ນ. ຍັງວ່າແຫຼະເນາະ. ເຈົ້າເຄີຍໄປຢູ່ຈັກປີ? ບໍ່ດົນນະ ມາ 2-3 ເດືອນກໍມາແລ້ວ. ເອົ້າ. ອໍ ຕອນນັ້ນນະນ້ອງບໍ່ໄດ້ໄປບໍ່? ໄປ. ໄປຄືກັນ. ໂດຍ. ຈັກປີແລ້ວພໍ່ແມ່ໄປ? ພໍ່ມາ 3 ປີ ແມ່ນະໄປມາໆ. ອໍ ແມ່ທ່ຽວໄປທ່ຽວມາ. ໂດຍ. ພໍ່ນະ 3 ປີ. ໂດຍ. ແມ່ນີ້ຄືໄປໄຮ່ໄປນານີ້ນະເນາະ. ໂດຍ. ຄິດຢາກມາກໍມາ. ຄິດຢາກມາກໍມາ ຢາກໄປກໍໄປ. ລຶ້ງນີ້ນະ ລຶ້ງ ໄປທ່ຽວມາ. ນ້ອງມວຍບໍ່ຄິດຢາກໄປພຸ້ນອີກບໍ່? ບໍ່ແລ້ວ. ໄປເຮືອນປະຊານ. ປະຊານບໍ່ລູກກໍບໍ່ໄດ້ເລີຍຕິ. ແມ່ນ. ກໍຢູ່ໃນຊ່ວງນີ້ກໍໃຫ້ລູກໃຫ້ຜົວແຫຼະບຸກບືນ. ເພິ່ນຮູ້ວ່າເມຍທ້ອງແຮງສູ້ໜັກກວ່າເກົ່າແລ້ວບາດ. ແມ່ນ. ແຮງດີໃຈຊ້ຳວ່າຊັ້ນ. ດີໃຈແລ້ວເວີຍ. ແຮງເປັນຄົນຢາກໄດ້ລູກເປັນຂອງຕົວເອງຊັ້ນເນາະບາດນີ້ເນາະ. ແມ່ນແຫຼະ. ທາງ FC ກໍດີໃຈຢູ່. ອ້າວ ເຫັນຢູ່ບໍ່ຄອມເມັນນະ? ຫາຄຳບອກ ບໍ່ຈິດບອກໄວ້. ເຫັນບໍ່ຄອມເມັນ? ດີໃຈ. ຄອມເມັນຫຍັງ ບໍ່ຈິດ. ດີໃຈນຳນ້ອງໄລເດ້ວ່າຊັ້ນ ໄດ້ລູກເປັນຂອງຕົວເອງແລ້ວວັນນີ້ວ່າຊັ້ນ. ເຖິງມາແຕ່ກີ້ກໍເວົ້າເພິ່ນວ່າ ຄຳວ່າຊິເອົາ ຄືລາວເວົ້າແຕ່ກີ້ແຫຼະ ຍາກອີກເນາະ. ເອົ້າ ຍາກເລີຍເນາະ. ແມ່ນ ລູກເດັກນ້ອຍນະ ເດັກນ້ອຍກໍຫຼາຍຄົນເດ້. ແມ່ນ. ບັດນີ້ບັດອັນນັ້ນ ແລ້ວໄດ້ລູກສົມໃຈແລ້ວແຫຼະບາດ. ກີ້ຍັງວ່ານ້ອງ ນ້ອງລາວແມ່ນສອງສາມຄົນ. ແມ່ນ ສາມຄົນ. ແມ່ນໆ ເອົາແຂ່ງກັນບັດນີ້ກັບນ້ອງຕຸກ ແຊວໆຢູ່ນີ້ບັດນີ້. ແຕ່ຊິບໍ່ ຍັງບໍ່ຮູ້ວ່າຈັກເດືອນ ວ່າທ້ອງລາວຍັງບໍ່ໄດ້ໃຫຍ່ເນາະ. ແມ່ນ. ບັດລາວ 6 ເດືອນ 5 ເດືອນປາຍ 6 ເດືອນແລ້ວເນາະ. ເຂົ້າ 6 ເດືອນແລ້ວອັນນັ້ນພຸ້ນນະ. ເຈົ້າເລີກກັບຜົວໄດ້ຈັກປີແລ້ວ ຈຶ່ງກ່ອນມາຄົບກັບບ່າວໄລ? 3 ປີ. 3 ປີ. ແມ່ນ. ອໍ ເປັນໃຫຍ່ແທ້ເນາະ. ຕອນນັ້ນມາເອົາກັບເພິ່ນນີ້ ຫາກະເຫັນ ຫາກະມາແຕ່ໄທບໍ່ ຄືວ່າແນວໃດ? ຢູ່ບ້ານເດ້. ຢູ່ບ້ານນີ້ບໍ່? ໂດຍ. ໄຮ່ນາຕາກ້າບໍ່ໄດ້ເຮັດບໍ່ຊະ? ບໍ່ມີ. ບໍ່ໄດ້ມີນາບໍ່? ບໍ່ມີນາພໍ່ແມ່. ອໍ ພໍ່ແມ່ກໍບໍ່ໄດ້ມີ? ບໍ່. ພໍ່ແມ່ກໍຄົນບ້ານນີ້ໂດຍຕົງບໍ່? ແມ່ນ. ຄືບໍ່ມີໄຮ່ມີນາ? ເພິ່ນຂາຍບໍ່ ຄືວ່າແນວໃດ? ເພິ່ນຂາຍໝົດແຕ່ກີ້. ຈົ້າມີອ້າຍນ້ອງກັນຈັກຄົນ? ສາມ. ສາມຄົນ. ໂດຍ. ຂາຍເບິດ ເພາະວ່າມີແຕ່ອັນເດີ່ນເຮືອນຢູ່ຫັ້ນຊື່ເນາະ. ແມ່ນ ມີແຕ່ດິນເຮືອນ. ອໍ. ສາມລູກ. ໃຫຍ່ຢູ່ບໍ່ເຮືອນເຈົ້າ? ເຮືອນໄມ້. ເຮືອນໄມ້ບໍ່? ໂດຍ. ບໍ່ໃຫຍ່ເທົ່າເຮືອນຫຼັງນີ້ດອກ. ຍັງບໍ່ເຄີຍເຫັນຈັກເທື່ອເນາະ. ໂດຍ. ເອົາ ກັບບ່າວໄລນີ້ມາຢູ່ນີ້ເລີຍບໍ່ ຄືເມືອຢູ່ເຮືອນເຈົ້າກ່ອນແຕ່ແລກນະ? ແຕ່ທຳອິດ ຢູ່ເຮືອນຂ້ອຍກ່ອນ. ອໍ ຢູ່ເຮືອນເຈົ້າກ່ອນ. ບາດນີ້ແຫຼະເພິ່ນເລີຍຊວນລົງມາຢູ່ນີ້ເນາະ. ແມ່ນ. ເອົາ ເບິ່ງນະ ຊິເປັນຄົນສ້າງຢູ່ເນາະ ເຮືອນຊານຄືກ້ຽງກ້ວຍເນາະ ເຮືອນຊານກ້ວຍ ກ້ຽງກ້ວຍໄດ໋. ມາທຳອິດນີ້ ໂອ້ຍ ລາວແລ່ນປົບພຸ້ນແຫຼະ ລາວຢ້ານ. ເປັນຫຍັງຄືແລ່ນປົບ? ຢ້ານ ບໍ່ກ້າ. ຢ້ານ FC ຖະຫຼົ່ມລາວ. ອໍ ຢ້ານ FC ເວົ້າບໍ່? ຢ້ານ FC ຄິດແນວແບບວ່າ ຊິຄິດແນວໃດ ອັນຂອງແນວເຮົາກະມາຢູ່ ມາຢູ່ນຳລູກນຳຜົວເນາະ. ແມ່ນ ເພາະວ່າໜຶ່ງມາກະເຮົາບໍ່ໄດ້ວ່າແຍ່ງຜູ້ໃດເນາະ ເພາະວ່າ ເຮົາບໍ່ໄດ້ຄວາມຜິດນະ ເວົ້າງ່າຍໆກະໄດ້ເນາະ. ແມ່ນ ເລີກກັນນະ. ຕ່າງຄົນກະ ຄືວ່າຈິດເວົ້າແຫຼະ ບໍ່ຕ້ອງຢ້ານກ້ອງ ມາແບບຖືກ ບໍ່ແມ່ນມາແບບຜິດເນາະ. ເພາະວ່າເຮົາກະບໍ່ໄດ້ເຮັດຫຍັງຜິດຄືເວົ້າຫັ້ນແຫຼະເນາະ. ເລື່ອງ FC ນັ້ນ ຄັນເຮົາບໍ່ອອກມາໃຫ້ FC ເບິ່ງ ເພິ່ນແຮ່ງຊິເວົ້າໄປເລີຍນະ. ແຮ່ງຊິເວົ້າໄປຄົນລະທາງເນາະ ເຂົ້າໃຈຄົນລະຢ່າງ. ແມ່ນ ເວົ້າເລື້ອຍໆ ຈັ່ງລືມເລີຍເນາະ. ໂອເຄ. ແມ່ນ ໄຄຢູ່ດອກ ນ້ອງຕຸກລາວ ອັນຄອດລູກຄອດຫຍັງກະອາໄສປ້າແນະນຳເນາະ. ແມ່ນໆ. ໂດຍ. ເພາະວ່າເພິ່ນເຄີຍມີລູກມີຫຍັງແຫຼະ ມີປະສົບການມາກ່ອນ. ຍັງນ້ອຍຢູ່ນະ ຍັງບໍ່ຈັກຫຍັງນະ. ອັນນີ້ບັດເຄີຍລ້ຽງເຄີຍຫຍັງແຫຼະ. ເຈົ້າລ້ຽງເອງເດີ ແຕ່ວ່າລູກເຈົ້າ? ລ້ຽງເອງເລີຍແຫຼະ. ບໍ່ໄດ້ໃຫ້ແມ່ໃຫ້ຫຍັງລ້ຽງເນາະ? ບໍ່. ໄດ້ຜົວກັບ ຂໍອະນຸຍາດຖາມ ໄດ້ຜົວກັບຄົນລາວນີ້ບໍ່? ແມ່ນ. ຄິດຢ້ານວ່າໄດ້ຜົວຢູ່ສວນທຸລຽນມາຫຍັງ? ເຫັນກັນຢູ່ບ້ານ. ເຂົາຄົນບ້ານອື່ນ. ຄົນບ້ານອື່ນບໍ່? ໂດຍ. ອໍ. ຢ້ານວ່າໄປເຮັດງານກຸງເທບ ໄດ້ຜົວຢູ່ກຸງເທບ ຢູ່ສວນທຸລຽນເນາະ. ຢູ່ພາກໃຕ້ບໍ່? ຢູ່ພາກໃຕ້ບໍ່? ດົງໄພວັນນີ້ເດ້. ພາກໃຕ້ບໍ່ ສວນທຸລຽນ ເຈົ້າລົງໄປ? ພາກໃຕ້ ຈັງຫວັດຊຸມແພ. ຊຸມແພ. ຜົວທ່ຽວມາຫຼິ້ນບໍ່? ໃຜ? ເອົາ ຜົວເກົ່າເຈົ້າແຕ່ກີ້. ໄປຢ້ຽມລູກເພິ່ນ ໄປຫາລາວ ມາກໍມາ. ອໍ ເພິ່ນມາຢູ່ຄຸມື້ນີ້? ບໍ່ໄດ້ມາເດ້. ເອີ ບໍ່ຄ່ອຍເຫັນ. ແຕ່ກີ້ເດ້. ບໍ່ ເພິ່ນມາກໍແຕ່ອັນທ່ານເຈົ້າທ່ານເອົາຜົວພຸ້ນບໍ່? ໂດຍ ແມ່ນ. ອໍ ລາວມາກໍແຕ່ທ່ານເອົາຜົວພຸ້ນ. ບັດນີ້ມີລູກມີຜົວແລ້ວ ລາວກໍບໍ່ກ້າມາແລ້ວ. ບໍ່ກ້າມາແລ້ວ. ໂດຍ. ເກງໃຈແດ່ເນາະ. ບ້ານດົງໄພວັນໃກ້ໆນີ້ ນີ້ແຫຼະ. ແມ່ນລະວ່າເນາະ. ແມ່ນ. ມາຢູ່ເຮືອນຜົວບໍ່ແຕ່ກີ້? ແມ່ນ ມາຢູ່ນຳເຂົາ. ອໍ ຜົວ. ເຮັດຫຍັງຊວນຜົວໄປມື້ນີ້ ໄປເຮັດວຽກມື້ນີ້ ສູ່ກິນ? ເພິ່ນອອກຊື້ກິນ. ອອກຊື້ກິນຢູ່ເນາະ. ໂດຍ. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ. ໂອ້ ໄປປູກບໍ່ ຄືເຮັດຫຍັງຢູ່ຊ່ວງ? ໄປປູກອ້ອຍ. ປູກອ້ອຍ. ແລ້ວພວກໄຖພວກຫຍັງນີ້ ມີຄົນມາໃຫ້ໄຖຕ່າງຫາກບໍ່? ມີ. ເຈົ້າເຄີຍໄປນຳເພິ່ນຢູ່ບໍ່ ຂານັ້ນ? ບໍ່. ເພິ່ນບໍ່ໃຫ້ໄປບໍ່? ບໍ່ໃຫ້ໄປ. ບໍ່ໃຫ້ເຝົ້າເຮືອນ. ແມ່ນ. ເວົ້າງ່າຍໆກໍນ້ອງໄລເພິ່ນເປັນຄົນແພງເມຍ. ຈາກທີ່ໄດ້ຍິນລາວເວົ້ານະ ເນາະ. ແມ່ນ. ເນາະ ບໍ່ເຄີຍອັນໃຫ້ລູກໃຫ້ເມຍໄປດອກ. ບໍ່ເຄີຍໃຫ້ເຮັດ ໜຶ້ງເຂົ້າໜຶ້ງນ້ຳກໍລາວໜຶ້ງວ່າຊັ້ນ. ອັນນີ້ເດ້ ເຈົ້າບໍ່ໜຶ້ງ? ຂ້ອຍໜຶ້ງ. ເອີ ແມ່ນຫັ້ນແຫຼະ ມັນ ເຈົ້າອັນຕ້ອງເປັນຄົນເຮັດຢູ່ເນາະ. ແມ່ນແຫຼະ. ເອົາລູກຜົວໄປເຮັດວຽກເດ້ ເມື່ອຍເດ້. ມັນຕ້ອງໜ້າທີ່ເຮົາຢູ່ແລ້ວເນາະ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ຖິງລາວຊິບໍ່ເຮັດກໍຕ້ອງໄດ້ເຮັດແຫຼະເນາະ. ແມ່ນ ໜຶ່ງມາກະທາງນ້ອງນີ້ກະ ລຸງຊິເປັນຄົນອັນນັ້ນຢູ່. ແມ່ນໆ ຜູ້ຫຼັກຜູ້ໃຫຍ່ເນາະ. ເອີ ຮູ້ຈັກເຮັດເດ້ ຮູ້ຈັກເຮັດວຽກບ້ານການເຮືອນຢູ່. ແມ່ນ. ຮູ້ຈັກສ້າງເນາະ. ເຈົ້າຢູ່ເຮືອນເຈົ້າ ລາວປັດກວາດຄູ່ມື້ຢູ່ຈັກ? ຖູເຮືອນທຸກມື້ ຖູເຮືອນຄູ່ມື້. ບໍ່ໃຫ້ເປື້ອນຈັກດີ້. ແມ່ນ ເສົ້າມັນໝອງແນ່ເນາະ. ຄືແຕ່ກີ້ວ່າມີຄົນຢູ່ນະ ໃຫ້ເຮືອນນະ ເສົ້າໝອງເນາະ. ມັນກໍຮົກເຮືອຢູ່ໄດ໋ ແຕ່ກີ້ກໍໄດ້ ພີ່ນ້ອງເນາະ. ຮົກຢູ່ ເພິ່ນເບິ່ງເພິ່ນກໍຮູ້ນະ. FC ເພິ່ນກໍທ້ວງຢູ່ໄດ໋. ເຮີ້ຍ ສະອາດ ສະອາດເດ້ ບໍ່ມີເອົາດິນ. ຄັນເຮົາດຸປັດດຸກວາດມັນກໍຍັງກ້ຽງ ຍັງ ອັນນີ້ ກ້ຽງໄກວຢູ່. ອັນນີ້ ລາງເທື່ອນີ້ອາດຈະເປັນຮອຍມີດ ຫຼືວ່າຮອຍຫຍັງນີ້. ໃຜ? ອັນໃນກະເບື້ອງ ເຈົ້າຂອງເກົ່າເຂົາຢູ່ຍັງຮູ້ຈັກນະ. ນັ້ນແຫຼະ ຍັງວ່າ ປົກກະຕິກະເບື້ອງນະ ມັນຊິບໍ່ເປັນອັນ ເປັນລາຍຊີ້ບໍ່? ແມ່ນ. ມັນບໍ່ຫາ ຊິບໍ່ລາຍ ມັນກະເບື້ອງ. ຕະກີ້ເດັກນ້ອຍລາຍບໍ່ ໄວ້ໃດ. ເອົານັ້ນນີ້ມາຂີດໃສ່. ໂອ້ ຢ້ານເວົ້າວ່າໄປຊື້ດອກ. ເວົ້າໄປຊື້ຕິ. ວ່າໃສ່ກະເບື້ອງລາຍເດ້. ເອີ ມັນເປັນອັນນັ້ນເນາະ. ຕະກີ້ຮູ້ວ່າເຈົ້າຂອງເກົ່າຢູ່ ກວາດຖູເຮືອນ. ບໍ່ ກວາດຖູເຮືອນ. ບໍ່ໄດ້ເວົ້າໃຫ້ຟັງບໍ່? ແມ່ນ. ສະບາຍ. ແມ່ນ. ເຮືອນເຈົ້າກໍມີໄຟຟ້າບໍ່ຢູ່ໃນ? ມີ. ເອີ ມາພີ້ບໍ່ມີໄຟຟ້າ ເຫັນເປັນ ອັນ ຮູ້ສຶກແນວໃດ ມາພີ້ບໍ່ມີໄຟຟ້າ? ກະໂຊລາເຊວນະ. ໃຊ້ໂຊລາເຊວເອົາເນາະ. ໂດຍ. ມີໝໍ້ໄຟຢູ່ທາງໃນ. ດອກໄຟດອກຫຍັງກໍຫຸ່ງຢູ່ ໄຕ້ໄຟຢູ່ບໍ່? ໄຕ້ໂຊລາເຊວເອົາ. ໄຕ້ແຜງໂຊລາເຊວເອົາ. ໃຊ່ຢູ່ດອກ ຍາມນີ້ມັນແດດເນາະ. ແມ່ນ. ໄຟມັນກໍກຸ້ມ ຍາມນັ້ນມັນກຳຝົນຕົກດິນ ມັນບໍ່ຢາກກຸ້ມແຫຼະ ໂຊລາເຊວ. ມາຍັງຈະຕຶກໆໆໆຢູ່ໃນ ປະຕູບໍ່ຄ່ອຍດີ. ອໍ ປະຕູບໍ່ຄ່ອຍດີ. ແມ່ນ. ກາງຄືນກໍແບບນີ້. ແບບນີ້ປະຕູເລີຍ. ຂ້ອຍຊິວ່າຄົນມາເລີຍ. ຕື່ນແນ່ເນາະ. ຈັ່ງຕຶມໆໆ ວ່າຊັ້ນຕິ. ກຳລັງນອນຫຼັບຄັກ ຕຶມໆ ວະ. ບໍ່ເປັນຕາຢ້ານບໍ່ ຊະນ້ອງໝວຍມາຢູ່ນີ້? ມາມື້ແລກກໍຢ້ານນະ. ມາມື້ແລກກໍຢ້ານຢູ່. ຢ້ານຢູ່. ເອີ ບໍ່ຊິນເດ້ວ່າເປັນບ້ານເຈົ້າຂອງ. ຍັງບໍ່ເຄີຍຕິ? ຍັງບໍ່ເຄີຍ. ເອີ ບໍ່ຢາກ ໄກບໍ່ຈາກນີ້ໄປຫາເຮືອນເຈົ້າ? ໄກເຕີບ. ໄກເຕີບ. ຢູ່ໂຊນເບື້ອງໃດເຮືອນ? ທິດຮ້ານສ້ອມແປງ. ຮ້ານສ້ອມແປງ. ຮ້ານສ້ອມແປງຕົວນັ້ນບໍ່? ແມ່ນ. ແຖວເຮືອນເອື້ອຍຫົກເນາະ. ແມ່ນ. ບໍ່? ແມ່ນ. ຄົນລະພາກທາງນະເນາະ. ຄົນລະພາກທາງ ບໍ່? ຄົນລະພາກທາງ. ລາວຈະຢູ່ຝັ່ງນັ້ນ. ຄິດວ່າໄດ້ ຄິດຊື່ໆເດ້ ອັນນີ້ກໍບໍ່ແນ່ໃຈ. ມີຢູ່ບໍ່ ຜົວບໍ່ມາແຕ່ລະບາງເທື່ອ? ມີຫຍັງ? ແບບວ່າຜົວບໍ່ມາແຕ່ທຳງານ ແບບໃຫ້ເຈົ້າຢູ່ຜູ້ດຽວ? ບໍ່ມີ. ອໍ ຕ້ອງມາຄູ່ມື້? ມາຄູ່ມື້. ຢ້ານວ່າໄປໄກແລ້ວບໍ່ໄດ້ມາ. ຍັງຮອດຍາມສີດຢາຂ້າຫຍ້າເນາະ. ຍາມເພິ່ນໃສ່ປຸຍຍາມນັ້ນ ຍັງຊິມີຊ່ວງຢູ່ ເດ້ ເຂົານອນຢູ່ເດ້ ໄດ້ຍິນເຂົາເວົ້າຢູ່ເນາະ. ເປັນທິດ. ເພິ່ນຊິມາ ກໍເພິ່ນໄປໄກຫັ້ນນະ. ອັນນີ້ຍັງບໍ່ໄກປານໃດແລ້ວວ່າເພິ່ນໄປ. ຍັງບໍ່ໄກປານໃດ. ເຈົ້າກໍເຄີຍເຮັດຢູ່ບໍ່ວຽກງານ ບໍ່ຫຍັງ ຕັດອ້ອຍຕັດແອ້ວນີ້ເຄີຍຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ໂດຍ. ເອີ ແມ່ນວ່າ ເຈົ້າວຽກຖະໜັດລາວບໍ່ຈັກເດ້. ວຽກຖະໜັດ. ຕອນໄປໃຜຊິເອົາລູກໃຫ້? ຕອນມັນມີລູກພຸ້ນໄປ. ໂອ້ ຕັ້ງແຕ່ຍັງບໍ່ທັນໄດ້ມີລູກພຸ້ນ. ໂດຍ. ຕັ້ງແຕ່ຍັງເປັນຜູ້ສາວ. ແມ່ນ. ເອີ ລູກກໍບໍ່ໄດ້ໄປເລີຍ. ມີລູກກໍບໍ່ໄດ້ໄປເລີຍ. ສົມມຸດວ່າເຮົາຈະໄປເຮັດວຽກເຮັດງານແຫຼະ ເອົາລູກເມືອຝາກໄວ້ນຳຍ່າ ແລ້ວເພິ່ນຊິເອົາໃຫ້ຢູ່ບໍ່? ໄດ້ຢູ່ນະ. ໄດ້ຢູ່ບໍ່? ໄດ້ຢູ່. ເວລາເຮົາອັນໄປຫັ້ນໄປນີ້ກໍເອົາເມືອຝາກພຸ້ນກໍໄດ້ຄືກັນ. ໄດ້. ເອີ ເພາະຢູ່ທາງເຮືອນເຈົ້າມັນບໍ່ມີໃຜຢູ່ເດ້ເນາະ. ແມ່ນ. ຍາດພີ່ນ້ອງເດ້ ທາງນ້າບ່າວນ້າສາວຊິບໍ່ໄດ້ມີບໍ່? ມີ. ເດັກນ້ອຍນະມັນຊິບໍ່ຕິດເນາະ ຕິດບໍ່? ຕິດນະ. ເພິ່ນເຄີຍຢູ່ຢູ່ບໍ່? ເຄີຍຢູ່. ຈັກປີແລ້ວກໍລູກເຈົ້າ? 3 ປີ. 3 ປີ. ເຈີກັບຜົວໄດ້ 3 ປີ ສະແດງວ່າລູກໄດ້ 3 ປີ ລູກກໍແຕ່ຍັງນ້ອຍໆພຸ້ນມາຈັກນີ້. ແມ່ນ. ເລີກຕັ້ງແຕ່ໄດ້ໃໝ່ ລ້ຽງມາ.